ເອົາ ຢູ່ລູກ. ເພິ່ນຊິໃສ່ເຄາະ. ເອົາ ຢູ່ລູກ. ຢ່າໄດ້ລູກ. ສະບາຍດີ ມື້ນີ້ກໍຊິພາກັນອອກນາ ນາໂຄກ ໄປຫາຈອບເບິ່ງເຂົ້າ ຈອບເບິ່ງຄັນແຖໄຮ່ຄັນແຖນາ. ຝົນຕົກ ຕົກມາຫຼາຍມື້ແລ້ວ ຫາກະຊິເຫັນແດດພີ່ນ້ອງເອີຍ. ມື້ນີ້ຊິພາກັນໄປນາກ່ອນ ໄປກັບພໍ່ພິງນ້ອຍ ພິງນ້ອຍກໍຢາກໄປນຳນີ້ ສາວຜູ້ໄທນ້ອຍນີ້ ຄືຊິບໍ່ໄດ້ໄປດອກ ໃຫ້ຢູ່ນຳແມ່ໃຫຍ່. ໄປໆ ເອົາລົດອອກ ພຸ້ນ ເພິ່ນກໍຢາກໄປນຳ. ບໍ່ໄດ້ໄປລູກ. ບາຍບາຍ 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 ບາຍບາຍ. ບໍ່ໄດ້ໄປ ບໍ່ໄດ້ໄປ ແມ່ບໍ່ໄດ້ໄປ. ອອກພີ້ເດີ. ນີ້ອອກທາງເຮືອນພໍ່ເຖົ້າຕາຍ ໄປກັນເລີຍ. ໂອ້ ໄປຂີ່ໄຮ່ນຳລາວ. ໄວລຸ້ນ ເຫັນລົດດຸດ ຖ້າຄິວມັນກໍຮ້ອນ. ຂັບເລນແລ້ວມັນກໍຕິດ. Let's go ໄປກັນເລີຍ. ຍັງບໍ່ທັນໄດ້ຮອດທາງແວ່ນາເທື່ອ ໄປທາງຍ່າງເລີຍ. ຮອດທາງແວ່ນາແລ້ວ ຮອດທາງແລ້ວ. ໂອ້ ໄປໃສເດ້ຫຼານແວ່ນ? ຢືມກິນແດ່ນ້ຳທ່ອມ. ບໍ່ໃຫ້ຢືມ ນ້ຳຊາເຮົາ. ຫຼັງນີ້ແຫຼະນີ້. ຫຼັງນີ້ແຫຼະ ຫ້ອງລະ 4 ແມັດ. 2 8 16 ບໍ່ແມ່ນນະເວີຍ 4 4 32 ຄວາມຍາວ. ນ້ຳມັນໄດ໋ ບໍ່ແມ່ນນ້ຳທ່ອມ ນ້ຳມັນ. ໜ້າຮ້ານແອນກໍງາມ ນ້ຳຝົນໄດ໋ນີ້ນະ ບໍ່ແມ່ນນ້ຳຂອງເດີ. ຝົນຕົກຈົນໝົດທິດ ຈົນບໍ່ມີແດດ ຕົກແທ້ຕົກວ່າ. ຮອດແລ້ວ ຮອດທາງແວ່ເຂົ້ານາແລ້ວ. ເພິ່ນຜູ້ໄດ້ກ່ຽວກໍມີ ເຂົາຈົນໄດ້ຜ່າ ເຮົານະຍັງບໍ່ທັນໄດ້ກ່ຽວເທື່ອ. ເບິ່ງແດ່ທາງ ທາງພີ່ນ້ອງ ເປັນໂຊກເປັນເຫວ ຕາຢ້ານເດີ. ທ່ຽວແລ້ວເຮີ້ຍເນາະ ຢ່າພາກັນທ່ຽວເລີຍ. ເຈື່ອນລົງຄັກອີ່ຫຼີ ນ້ຳມັນມາເດ້. ເບິ່ງແດ່ພີ່ ມັນຊອກ ນ້ຳຊອກ ແຕ່ວ່າຝົນຕົກຫຼາຍຫຍັງກໍຊອກລົງ ໄຫຼມາແຕ່ພຸ້ນແຫຼະ ເປັນຫ້ວຍເປັນຮ່ອງໄປເລີຍ. ໄດ້ລັດໄປນີ້ ເຈົ້ານະ ມັນເປັນຫ້ວຍເດ້ນະ ໄປບໍ່ໄດ້. ມັນເຊາະແຮງເດ້ເນາະ. ສ່ອງເບິ່ງດູ ມີປາ ພີ່ນ້ອງ ມີປາຢູ່. ໄຫຼອອກ ນ້ຳໄຫຼອອກມາຈາກນາໄຮ່ໃຫຍ່ເດ້ນີ້ນະ. ແຕ່ເກົ່ານີ້ກໍມີປາຢູ່ດອກ ບໍ່ເຫັນ ບໍ່ ບໍ່ມີ. ໂອ້ຍ ນ້ຳໄຫຼເປັນໄຫຼ. ໄປທາງໃດເດ້ນີ້ ທາງເຂົ້າ ສ່ອງເບິ່ງເຂົ້າໜ້າໃຫ້ໃຫຍ່. ຈັ່ງຊີ້ເດີ. ໂອ້ ໜ້າພິງໜ້ອຍ ກໍບໍ່ຢາກງາມປານໃດດອກ ຕາຍບົວ ຕາຍບົວ ຕາຍຍໍນີ້ ຫາກໍຟື້ນຂຶ້ນມາອີກນີ້ ຊິເປັນແນວໃດແຫຼະ ກໍຊິພໍໄດ້ກ່ຽວຢູ່ແລ້ວວະເນາະ. ພຸ້ນ ພຸ້ນ ນານະ ຂຶ້ນໄປຮອດຖຽງພຸ້ນ ເຂົ້າບໍ່ຢາກງາມປານໃດພີ່ນ້ອງເອີຍ. ໄດ້ກ່ຽວນີ້ກະດີແຫຼະ. ຫຶ? ຫົກ ນາກະໄດ້ ແຖວນີ້ກະແຮ່ງກະບໍ່ໄດ້ຄ່ອຍລົງມາ. ໂອ້ຍ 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 ກະຊິເວົ້າກະຫ່າງໜາເນາະ ກະບໍ່ໄດ້ຄ່ອຍລົງມາ. ມົນປ່າມົນດົງເລີຍໄດ໋ບາດ. ງົວເຈົ້ານະ ເດ້ເຂົ້າກັບພີ່ນ້ອງເອີຍ ສ່ອງແລ້ວ ກຳລັງສ່ອງ. ບ່າວສີພໍ່ພິງສາວຜູ້ໄທກະກ່ຽວຫຍ້າ ເບິ່ງແດ່ພີ່ນ້ອງ ກ່ຽວຈົນກ່ຽວຫັກ. ຊື້ມື້ວານນີ້ໄດ໋ນີ້ ວາງຄ່ຳນີ້ ຫັກຄາມື. ໂຕນີ້ເຂົ້າງັນ ຍັງບໍ່ທັນໄດ້ສ່ອງ ໂຕສ່ອງກໍສ່ອງ. ກ່ຽວຫຍ້າໃຫ້ໂຕງົວ. ເຂົ້າກໍບໍ່ງາມປານໃດປີນີ້ນະ ມັນຕາຍເດ້ ມັນເປັນວັງເປັນເວັງ ເຂົ້າບໍ່ສະເໝີ. ມັນຕາຍເພຍໃຜ ຕາຍນອນກໍ. ທຳຄວາມສະອາດຄັນນານີ້ກະ ໄປໃຫ້ງົວ. ກະໂຫຼງງົວເພິ່ນຫຼຸດ ເພິ່ນມາເຮັດກະໂຫຼງງົວ ກະໂຫຼງ ເອີ ຢ້ານວ່າເອີ້ນເຄາະເອີ້ນຫຍັງ ກະໂຫຼງງົວ ເອີ ກະໂຫຼງງົວບ່າວສີ ຫຼຸດພີ່ນ້ອງເອີຍ ອອກມາຈອບມື້ວານນີ້ ບໍ່ດັງ ເສັດ ບັກງົວອອກໄປຫົວແລ້ວບໍ່ວະ ມາຫາເບິ່ງ ເບິ່ງບັກລູກມັນຂີ້ເຫຍ ລ້ຽງງົວບ່າວສີກະພຸ້ນ ງົວກໍບໍ່ຫຼາຍໂຕດອກພີ່ນ້ອງເອີຍ ຂາຍນຳແດ່ແລ້ວລະ ເຫຼືອງົວປະມານສີ່ໂຕນີ້ແຫຼະ ພໍໄດ້ບ່າວສີລ້ຽງ ພໍໄດ້ອອກມານາຄູ່ມື້ ພໍໄດ້ກອກໆແກກໆໄປນຳນານີ້ແຫຼະ ບ່າວສີກະ. ໂລມັນກໍຈະອອກຍາກພີ່ນ້ອງເອີຍ ເພາະວ່າບ່າວສີເຮັດແຕ່ກີ້ນີ້ມັນຊິ ລີ້ນມັນຊິດີຫັ້ນນະ. ເຮັດເອງບໍ່ໝາກກະໂລງນີ້ນະ? ໝາກກະໂລງຊື້ ແລ້ວຫູມັນນີ້ເຮັດເອງບ່າວສີນະ. ຫູກັບສາຍນີ້ແມ່ນເຂົາບໍ່ໄດ້ແຖມມາ ເຂົາແຖມແຕ່ກະໂລງກັບລູກມັນ. ອັນນີ້ມັນບ່າວສີມາແຕ່ງໃສ່ ເປັນຕີນລົດນີ້ແຫຼະ. ແຕ່ພໍ່ແຕ່ແມ່ພາເຮັດກະເອົາຕີນລົດນີ້ແຫຼະເພິ່ນວ່າ. ຈັບເຫຍີງຂຶ້ນດູນະ ຄອນມຶງດູມັນດັງຢູ່. ບໍ່ດັງເລີຍ ລູກມັນໄດ້ໃສ່ບ່າວສີນະ. ລູກມັນກະຊິປະມານນີ້ແຫຼະເດ້ ບ່າວສີເຮັດດ້ວຍມືຕົວເອງ. ອັນນີ້ກະປ່ຽນລູກໃໝ່ເນາະ ແຕ່ກີ້ເປັນລູກເຫຼັກ ປານປະຫຼັກຂິກເນາະ. ເອີ ແປ້ງຂະຍຸງບໍ່ໄດ້ພີ່ນ້ອງເອີຍ ທຳມະດາໄດ໋ນີ້. ເດ້ ເວລາມັນແກງກະຊິວ່ານີ້ ເອີ ກະດັງຢູ່ພີ່ນ້ອງເອີຍ. ໄປ ໄປອອກ ອອກ ວ່ານະ. ຈັກຊິຢູ່ ເອົາ ຫຼຸດຊະເນາະ ບ່າວສີເອີຍ. ອັນຕະລາຍເນາະ. ມີຂີ້ໝ້ຽງຢ່າປະໝາດເດີ ເພິ່ນວ່າ. ປະມານນີ້ເນາະ. ດັງຢູ່ບໍ່? ລອງເບິ່ງ ລອງເບິ່ງ. ມ່ວນຢູ່ບໍ່ ຊຸມເຈົ້າ? ຄອມເມັນມາແດ່ເດີ ຊຸມເຈົ້າວ່າມ່ວນຢູ່ບໍ່ ດັງ. ກະໂຫຼງງົວ ຫຼື ກະໂຫຼງຄົນ? ຝົນຕົກພີ່ນ້ອງ ຕົກລິນອີກແລ້ວ. ໂອ້ ງົວບ່າວສີກໍກິນຫຍ້າຢູ່. ບັນຍາກາດໂຄດດີເລີຍ ລົມອີກ ກອກ ກອກທາງນ້ຳ ຍັງບໍ່ໄດ້ມີໄຟຟ້າຢູ່ນະ ອັນນີ້ ຍັງບໍ່ໄດ້ລົງໄຟ. ເປັນໄດ້ຢູ່ບໍ່ ບ່າວສີ? ເອົາໃຫ້ກະຕິ ລົມໄດ້ ກໍໄມ້ມືກ່ອນ. ພໍ ຢູ່ ຢູ່ ບໍ່ຢາກຢູ່ກໍໄດ້. ສົມມຸດວ່າປະມານນີ້ເນາະ ປັບແລ້ວນະ. ຄືຢູ່ໄດ້ແຫຼະ ຄືຊິບໍ່ໃສ່ກັບປານນີ້. ອຳ ບໍ່ ງົວເນາະ. ເພິ່ນໃສ່ຊາຍແລ້ວ ເພິ່ນກໍຊິໄປຄ້ອງໃສ່ງົວເພິ່ນໄດ້ບາດນີ້ ງົວແມ່ເພິ່ນ ຄືຊິລູກດົກລູກໜາ. ໄປບາດນີ້. ຫຼັງຈາກບ່າວສີເຮັດແລ້ວເນາະ ບ່າວສີຊິຍ່າງໄປຫາງົວໄດ້ບາດນີ້. ໄປໃສ່ ຝົນກໍຕົກພີ່ນ້ອງເອີຍ. ເບິ່ງແດ່ ເຝືອງກໍໝົດແລ້ວພີ່ນ້ອງ ນ້ຳຖ້ວມຫຼາຍເທື່ອໂພດ. ບ້ານລະຫານ້ຳ ເມືອງສອງຄອນ ແຂວງສະຫວັນນະເຂດ ຖ້ວມຫຼາຍເທື່ອ ຂຶ້ນມາສອງສາມເທື່ອແລ້ວໝົດ ບໍ່ເຫຼືອພໍເສັ້ນເຝືອງ ຈະບໍ່ມີແນວກິນ ໂຕງົວນະກະ. ບ່າວສີກໍຈູງງົວເພິ່ນມາແລ້ວເນາະ ງົວແມ່ເພິ່ນ ງົວລູກເຄາະເພິ່ນ ໄດ້ລູກແລ້ວໂຕໜຶ່ງ ງົວເພິ່ນກໍໄດ້ລູກໂຕແມ່ອີກໄດ໋ ຂະໜາດບ່າວສີກໍຍັງໄດ້ລູກ ກໍໄດ້ອັນແມ່ຄືກັນ ໄດ້ພິງນ້ອຍ ສາວຜູ້ໄທນ້ອຍພິງໆຫັ້ນເດ. ເອົາ ເອົາ ຢູ່ ຢູ່ລູກ ເພິ່ນຊິໃສ່ເຄາະ. ເອົາ ເອົາ ຢູ່ ຢູ່ລູກ ຢ່າ ຢ່າໄດ້ລູກ. ມັນຢາກເຕະເຈົ້າຂອງ. ຢູ່ລູກ ເປັນນຳຂ້ອຍມານີ້ບໍ່ຈັກ. ມັນຢ້ານຂ້ອຍບໍ່ຈັກ. ຍ່ຽວແຕກອອກ. ປ່ອຍບາດນີ້ ເຂົ້າຄອກ ເຂົ້າຄອກບາດນີ້ ປ່ອຍເຂົ້າຄອກ ປ່ອຍໄປໂລດ. ເຂົ້າຄອກແລ້ວ ພຸ້ນ. ຕົກພີ່ນ້ອງເອີຍ ຕົກ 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 ມາຊິໄປເທຫຍ້າໃຫ້ງົວກ່ອນເດີບາດນີ້. ປານນັ້ນກໍຍັງບໍ່ຕຸ້ຍ ງົວເຈົ້ານັ້ນແຫຼະ ປານນັ້ນກໍຍັງບໍ່ຕຸ້ຍ. ຝົນດີຂະໜາດເນາະ ປີນີ້ບໍ່ຊິ. ແມ່ນ. ໂອ້ ຝົນນີ້ກະ ປີນີ້ຝົນຕົກດີຫຼາຍ ບ່າວສີເພິ່ນກໍຊິປູກກ້ວຍ ກ້ວຍຕານີໂລດແລ້ວ. ຫວານຈຽບ. ວ່າຊິວ່າປູກເອົາໃບໄວ້ອັນ ຫຍິບຂັນໝາກເບັງ. ຕັ້ງໄວ້ນັ້ນແລ້ວ ຂຸດເອົາອີກ ຖ້າໄປບາດດຽວ ປະໄວ້ນັ້ນແລ້ວ. ບໍ່ຊີຊິຂຸດເອົາໝົດເລີຍບໍ່ນີ້ ບໍ່ຈົ່ງບໍ່? ຮະ? ຈົ່ງຢູ່ ຈົ່ງຢູ່. ເອີ ຂ້ອຍນຶກວ່າເຈົ້າຊິຂຸດເອົາໝົດກົກເລີຍ. ຈົ່ງໄປສອງຕົ້ນນີ້ລະ. ໂອ້ ພໍໄດ້ໜໍ່ໄດ້ແນວອີກ ໝ່ອງເກົ່າ. ເອົາເບິດກໍຄືຊິໂພດເນາະ ພີ່ນ້ອງເອີຍ. ກ້ວຍຕານີເຈົ້າກໍບໍ່ຕຶງເນາະ ບໍ່ຊີ.